ກັບສະຫວັດດີແຟນເພຈຂອງບ່າວແດເພື່ອນເດີ ເພື່ອນເດີ ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ມາເບິ່ງລົດໃຫ້ ແກ້ໄຂລົດຢູ່ທົ່ງນາໃຫ້ພີ່ນ້ອງທາງບ້ານຝັ່ງແລງພີ່ນ້ອງ ເມືອງໂພນທອງ ແຂວງຈຳປາສັກນີ້ພີ່ນ້ອງ. ເບິ່ງດຽວກັບບ່າວແດເດີ ເພື່ອນເດີ ປະມານ 20 ກວ່າ ເຖິງເດ້ເນາະ. 20 ກວ່າກິໂລແມັດເນາະ ມາຮອດເນາະ. ນີ້ອາການເພິ່ນ ເພິ່ນໂທໃສ່ວ່າສຽງບໍ່ໝຸ່ນພີ່ນ້ອງ ແຕ່ວ່າການປ້ຳຫົວສີດນີ້ບໍ່ປົກກະຕິ ແຕ່ວ່າບັດມາເບິ່ງແລ້ວນີ້ເດີພີ່ນ້ອງເດີ ຊິແກະໃຫ້ເບິ່ງເດີ ອາການມັນ ເບິ່ງນຳກັນພີ່ນ້ອງ ເພາະວ່າພີ່ນ້ອງຖາມມາຫຼາຍນີ້ ຜູ້ທີ່ຊິຕອບຄຳຖາມໃຫ້ເລີຍ. ແລ້ວປ້າວ່າແລ້ວຍັງແກງໄດ້ເລີຍເດີ. ຄັນແນວນີ້ຈະໄດ້ກັບບໍ່ຕິດບໍ່ໄດ້ເດີພີ່ນ້ອງເດີ. ນີ້ອາການນີ້ ຊິບອກພີ່ນ້ອງຖາມມາຫຼາຍ ຊິຕອບຄຳຖາມໃຫ້ເລີຍ. ອາການແມ່ນຄັນບໍ່ແມ່ນວາວຜິວກໍແມ່ນລູກສູບອັດບໍ່ໄດ້ພີ່ນ້ອງ ແຮງອັດມັນໃສ່ບໍ່ໄດ້ເດີພີ່ນ້ອງເດີ. ຊິພາໄປເບິ່ງຕອນມ້າງພີ່ນ້ອງ ໄປເບິ່ງຂັ້ນຕອນຕອນເຊັກເດີພີ່ນ້ອງເດີ. ເບິ່ງນຳກັນ ໂອ້ຍ ເມື່ອຍ. ບັດນີ້ຊິມາພາ ນີ້ສູບປັບມັນຜິວພີ່ນ້ອງ ສູບປັບຜິວນີ້ ອາການເພິ່ນເວົ້າສູ່ຟັງນີ້ວ່າ ເພິ່ນໄຖນາຂຶ້ນມາແລ້ວເພິ່ນຈອດໄວ້ພີ່ນ້ອງ ຈອດໄວ້ແລ້ວມັນຕິດນຳເສົາ ມັນບໍ່ໄຫຼ ມັນຜິວ ແກງໄດ້ເລີຍ ຄືບໍ່ໄດ້ແກງໃຫ້ເບິ່ງພີ່ນ້ອງ. ນີ້ແມ່ນເປັນບົດຮຽນເດີພີ່ນ້ອງເດີ ຝາກແຊແດ່ ເປັນຄາບສະໜິມຢູ່ໃນທໍ່ເຮົານີ້ ມັນທຳງານແລ້ວມັນຕົກເຂົ້າໄປ ໄປຄ້ຳຢູ່ກັບບ່າວາວພີ່ນ້ອງ. ກັບບ່າວາວນີ້ ບໍ່ໄດ້ຊິພາມາແກ້ໄຂເດີພີ່ນ້ອງເດີ ວ່າຊິໄດ້ບໍ່ຫຼືບໍ່ນີ້. ແຕ່ວ່າລົດເພິ່ນນີ້ອາການປ້ຳຫົວສີດຍັງຢາກມີບັນຫາຢູ່ ແຕ່ຊິແກ້ໃຫ້ເພິ່ນນຳ ແຕ່ວ່າຢາກແກ້ໂຕນີ້ກ່ອນ. ນີ້ບໍ່ໄດ້ໃສ່ເດີພີ່ນ້ອງ ແກ້ໄຂເດີພີ່ນ້ອງເດີ ນີ້ເດີ. ເອົາຕາກ້ອງໃຫ້ໄກແດ່ ມື້ນີ້ໃຊ້ມືກ້ອງເຈົ້າຂອງລົດເພິ່ນພີ່ນ້ອງ ທາງບ້ານຝັ່ງແລງພີ່ນ້ອງເດີ. ແກ້ໄຂເດີພີ່ນ້ອງ ບໍ່ແມ່ນວ່ານີ້ເດ້ ບໍ່ແມ່ນວ່າແນະນຳໃຫ້ອັນນີ້ ແກ້ໄຂທົ່ງໄຮ່ທົ່ງນາ ຖ້າມັນຜິວແຮງ ຖ້າຜິວໂດຍຜິດປົກກະຕິນີ້ນະ ຖ້າຜິວໂດຍທີ່ວ່າບໍ່ຄວນບໍ່ຫຍັງ ຜິວຜິດປົກກະຕິ ລົດເຮົາໃຊ້ດີປົກກະຕິມາ ຜິວແລ້ວປະວາວບໍ່ອັດບໍ່ຫຍັງ ແກ້ໄຂເດີພີ່ນ້ອງເດີ. ເລືອກລອງຄວາມແໜ້ນພີ່ນ້ອງນີ້ ຄວາມແໜ້ນດີມາກເລີຍພີ່ນ້ອງເອີຍ ມັນຊິຕິດຫຼາຍບໍ່ນີ້. ອັນນີ້ເປັນສູດແກ້ໄຂເດີພີ່ນ້ອງເດີ ຫ້າມລອກລຽນແບບເດີພີ່ນ້ອງເດີ. ເລື່ອງຈິງເດີພີ່ນ້ອງ ເລື່ອງຈິງ ຈາກປະສົບການດ່ວນໆເດີພີ່ນ້ອງເດີ. ວ່າຈະຊິຕິດໄດ້ຈັກບໍ່ເບິ່ງກ່ອນ ແຕ່ວ່າຄວາມແໜ້ນ ແໜ້ນຂຶ້ນມາຄືນ. ບໍ່ ບັງຫັ້ນປະວາວ ມັນກໍແກງ ມັນກໍໝຸນໄດ້ເລີຍ. ໝຸນໄດ້ເລີຍ ມັນແໜ້ນເດ້. ປົກກະຕິປະວາວຈະຄືຊິໝຸນໄດ້ເນາະ. ມັນບໍ່ໄດ້ແລ້ວ ໝຸນໄດ້ກໍໝຸນຍາກ. ໝຸນໄດ້ກໍໜັກ. ຫຼັງຈາກບ່າວາວມັນຜິວແລ້ວ ຄ່ອຍເຄາະເດີພີ່ນ້ອງ ວິທີແກ້ໄຂຕົວເຄາະວາວຫັ້ນ ມາເບິ່ງນຳກັນບັດນີ້ພີ່ນ້ອງ ວ່າມັນແຈບບໍ່ຫຼືບໍ່ແຈບບັດນີ້ ຄວາມແໜ້ນມັນ ແກ້ໄປບໍ່ໄດ້ເດີພີ່ນ້ອງເດີ ນີ້ເດີ ຖືວ່າແໜ້ນແລ້ວນີ້. ຊິລອງຕິດໃຫ້ເບິ່ງ ເລັ່ງແລ້ວບໍ່ ສ່ຳຢາກເບິ່ງ ເລັ່ງແລ້ວ ໄດ້ແລ້ວ ເດີພີ່ນ້ອງເດີ ຈາກແກງໄປແລ້ວ ແລ້ວມາເຄາະ ແກ້ໄຂແລ້ວ ຊິມາຕິດໃຫ້ເບິ່ງວ່າ ມັນແກ້ໄຂໄດ້ຈິງບໍ່ພີ່ນ້ອງ. ອາການຕົວນີ້ມັນຕົວວ່າຈະຕາຍ ບໍ່ ຄັນວ່າຕິດມັນກໍຄວນທາງແນວນີ້ ປຶບປັດ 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 ແຕ່ວ່າ ແມ່ນ ໂພດບັດຄາເຮົາ ອັນນັ້ນ ນີ້ແມ່ນອາການປ້ຳຫົວສີດເດີພີ່ນ້ອງເດີ ນີ້ແມ່ນອາການປ້ຳຫົວສີດມັນ. ຖືວ່າຕົວນີ້ ແຕ່ວ່າບໍ່ໂຊກດີຕະຫຼອດໄປເລີຍພີ່ນ້ອງ. ປົກກະຕິຄັນຜິວແນວນີ້ ແກງໄດ້ສະບາຍແນວນີ້ຫັ້ນ ມັນຢາກແມ່ນໄດ້ເຮັດວາວໃໝ່ ຫຼືວ່າໄດ້ເຮັດສູບໃໝ່ພີ່ນ້ອງ ມັນສອງຢ່າງ ເພາະວ່າລະບົບສູບກັບວາວນີ້ມັນລະບົບດຽວກັນ ຖ້າວ່າວາວບໍ່ດີ ສູບດີກໍບໍ່ມີຄວາມໝາຍ ຄັນວາວດີ ສູບບໍ່ດີກໍບໍ່ມີຄວາມໝາຍພີ່ນ້ອງ. ລະບົບຕົວນີ້ສອງຢ່າງນີ້ຕ້ອງດີນຳກັນ ບໍ່ຕ່າງຫຍັງກັບປ້ຳຫົວສີດເດີພີ່ນ້ອງເດີ. ປ້ຳຫົວສີດ ຖ້າປ້ຳດີ ຫົວສີດບໍ່ດີນີ້ກໍບໍ່ມີຄວາມໝາຍອີກຄືກັນ. ບັດນີ້ຖ້າຫົວສີດດີ ປ້ຳບໍ່ດີນີ້ແຮງຮ້າຍພີ່ນ້ອງ ແຮງໃຊ້ການບໍ່ໄດ້. ນີ້ຄືກັນເດີພີ່ນ້ອງເດີ ອັນດຽວກັນ ສູບແບນນີ້ກັບລະບົບວາວນີ້ມັນຄູ່ມັນ ປ້ຳຫົວສີດນີ້ກໍຄູ່ຂອງມັນພີ່ນ້ອງ. ເອົາ ບັດນີ້ຊິມາແກ້ໄຂອັນ ເບິ່ງຕໍ່ພີ່ນ້ອງ ຊິມາແກ້ໄຂລະບົບຫົວສີດປ້ຳໃຫ້ເພິ່ນ ຊິກວດເບິ່ງໃຫ້ເພິ່ນວ່າ ທຸກຄົນຂາວຄົນດຳເດີພີ່ນ້ອງເດີ ຕົວສຽງບໍ່ໝຸນ. ໂອເຄ ຕອນນີ້ຊິພາມາມ້າງພີ່ນ້ອງ ມາມ້າງເອົາຫົວສີດປ້ຳມາເຊັກເບິ່ງເດີພີ່ນ້ອງເດີ. ນີ້ເບິ່ງນຳກັນນີ້ວ່າ ພີ່ນ້ອງຖາມມາຫຼາຍນີ້ວ່າ ສ່ຳໃດມັນໄຫຼ ມັນອອກຈັ່ງໃດ ອອກງາມ ອອກບໍ່ງາມ ອອກຈັ່ງໃດໄຫຼ ອອກຈັ່ງໃດບໍ່ໄຫຼເດີພີ່ນ້ອງເດີ ເບິ່ງນຳກັນ. ເອົາລະ ອ້າວ ອອກມາແລ້ວພີ່ນ້ອງ ມາລອງນຳກັນເດີ. ນີ້ມັນຄວນມາລືມຕື່ມຕ່ຳ ນີ້ມາລອງມານຳກັນພີ່ນ້ອງ. ຊິໃຫ້ພີ່ນ້ອງເບິ່ງວ່າຄວາມແຕກຕ່າງມັນ ມັນຈັ່ງໃດ ມັນພົ່ນຈັ່ງໃດ ມັນອອກຈັ່ງໃດພີ່ນ້ອງ. ອອກບໍ່ງາມ ອອກງາມ ອອກຈັ່ງໃດ ຊິບອກເດີພີ່ນ້ອງເດີ. ເພາະພີ່ນ້ອງຖາມມາຫຼາຍອີ່ຫຼີໂຕນີ້ ຫຼາຍແຮງເດີພີ່ນ້ອງ. ຕາມທີ່ວ່າໄດ້ເຮັດມາແປງລົດນີ້ ຖາມໂຕນີ້ມັນຖາມຫຼາຍແຮງອີ່ຫຼີ. ມືກ້ອງກໍຫາໄດ້ແກ່ມືກ້ອງ. ໂອ້ຍ ເຫັນວ່າຊ່າງມາໄກພີ່ນ້ອງ. ໂອ້ ເດີພີ່ນ້ອງເດີ. ນີ້ໆໆ ຄັນແນວນີ້ມັນບໍ່ຜ່ານເດ້ພີ່ນ້ອງ. ນີ້ໆ ບໍ່ ອອກແຮງ ຕິດຍາກເດ້. ອອກແຮງ ແຕ່ຄັນໃສ່ໂຕນີ້ ເຮັດໂຕນີ້ໃໝ່ນີ້ມັນສະບາຍໂລດ ຍາມມື້ເຊົ້າຫຍັງນີ້. ນີ້ເດີພີ່ນ້ອງເດີ ເບິ່ງໆ ນີ້ພີ່ນ້ອງ. ອ້າວ ນີ້ຕິດໄດ້ນີ້ພີ່ນ້ອງ ແຕ່ວ່າຫາກບໍ່ລືມຕື່ມຕາມຄືເຫັນນັ້ນຕິ ບໍ່ແມ່ນຝອຍເນາະພີ່ນ້ອງເນາະ. ນີ້ ເລືອກບໍ່ໄດ້ເດີພີ່ນ້ອງເດີ ແນວນີ້ເດີ. ເອົາ ບັດນີ້ຊິຖາມມັນເຈົ້າຂອງລົດເພິ່ນກ່ອນພີ່ນ້ອງ. ເດີພີ່ນ້ອງເດີ ຊິພາມາປ່ຽນນີ້ພີ່ນ້ອງບັດນີ້. ສີ ນີ້ບໍ່ລະ? ໂອ້ ຍາວນະ ເຄາະໃສ່ລົດເພິ່ນ ເຄາະໃສ່ຫົວລົດເພິ່ນ ເຈົ້າຂອງລົດກໍຊິຫາຍເດີພີ່ນ້ອງເອີຍ. ເອົາ ເດີພີ່ນ້ອງເດີ ເຮົາພາມາໃສ່ຫົວສີດໃໝ່ນີ້. ນີ້ ຢ້ຳວ່າລຸ້ນດີໂລດພີ່ນ້ອງ. ແຕ່ບໍ່ແມ່ນແທ້ເດີພີ່ນ້ອງເດີ ຢ້ຳວ່າບໍ່ແມ່ນແທ້. ຄັນແທ້ ໂອ້ ສະບາຍ ສະບາຍ ເປັນລຸ້ນດີ ບໍ່ແມ່ນລຸ້ນຕະຫຼາດພີ່ນ້ອງ. ຕົວໃດດີ ຕົວໃດບໍ່ດີ ບໍ່ແລຈັກພີ່ນ້ອງ ມັນໃຊ້ປະສົບການເຮັດມາເຫິງ. ເພາະວ່າຕົວໃດ ບາງເທື່ອພີ່ນ້ອງກໍຖາມມາແລ້ວຫັ້ນວ່າ ຫົວສີດກໍແທ້ ເອົາມາໃສ່ແລ້ວ ແຕ່ວ່າບໍ່ແລຊິຢ້ຳເດີພີ່ນ້ອງເດີ ໃຊ້ປະສົບການຊະໂຕນີ້. ແທ້ບໍ່ແລຊື້ມາໃສ່ແລ້ວຖິ້ມຫຼາຍຫົວກໍໃສ່ບໍ່ໄດ້ກໍມີ ແທ້ຫັ້ນນະພີ່ນ້ອງ. ແຕ່ວ່າມັນກະ ແຕ່ວ່າໃຊ້ປະສົບການເດີພີ່ນ້ອງເດີ ໃຊ້ປະສົບການ. ບໍ່ແມ່ນວ່າເວົ້າອັນນັ້ນໃດ ບໍ່ແມ່ນວ່າເວົ້າໃຫ້ທາງອັນໂຮງງານບໍລິສັດເພິ່ນເສຍຫາຍເດີພີ່ນ້ອງເດີ. ເພາະວ່າເຄື່ອງທຸກຢ່າງມັນກໍຕ້ອງມີການ ຄືເວົ້າຫັ້ນແຫຼະ ມີດີບໍ່ດີ. ມັນມີດີມີບໍ່ດີ ມີລຸ້ນດຽວກັນ ມັນກໍຕາມລາຄາເນາະ. ເດີພີ່ນ້ອງເດີ ເອົາໄປໃສ່ນຳກັນ. ເອົາໃສ່ແລ້ວລະຫັນແໜ້ນເດີພີ່ນ້ອງ ມາເບິ່ງ ມາເບິ່ງນຳກັນເດີພີ່ນ້ອງເດີ. ເບິ່ງນຳກັນວ່າຫົວສີດໃໝ່ກັບຕົວເກົ່າ ຄວາມແຕກຕ່າງກັນສ່ຳໃດ. ກໍຄືຕອນທຳອິດຫັ້ນຕິດໄດ້ກະຍາມມື້ເຊົ້າຕິດຍາກພີ່ນ້ອງ ຍາກຈົນເມື່ອຍພຸ້ນແຫຼະ. ແຕ່ວ່າຕິດໄດ້ຮ້ອນມັນຊິຕິດງ່າຍເລີຍ ແຕ່ວ່າສຽງບໍ່ມົນ. ແຕ່ວ່າໂຕນີ້ນີ້ ຄັນໂຕດີພີ່ນ້ອງ ໂອ້ ມັນເປັນຟອຍ ມັນບໍ່ອອກຈາກ ມັນບໍ່ໄດ້ເປັນເຫຍື່ອເປັນເຫຍື່ອໄປ. ອັນນີ້ຈະກ່າວວ່າຕາມປະສົບການມັນ ເອົາເຂົ້າໄປມາລອຍໂລດພີ່ນ້ອງ. ເບິ່ງນຳກັນເດີພີ່ນ້ອງເດີ. ມັນຟອຍຜຸຈັ່ງຊີ້ ຄືວ່າແຫວນທອງມັນມີເດີພີ່ນ້ອງເດີ ແຫວນທອງຂາດຢູ່ໃນ. ມີແຫວນທອງຄູ່ອັນໄດ້ໃສ່ຕົວນີ້ ບໍ່ມີແຫວນທອງນີ້ແລ້ວ. ອ້າວ ພີ່ນ້ອງເອີຍ ບັດນີ້ຖ່າຍຫົວສີດແລ້ວມາໃສ່ເບິ່ງນຳກັນເດີ ວ່າຄວາມແຕກຕ່າງ ຕົວວ່າແລເວົ້າແມ່ນບໍ່ຫຼືບໍ່ແມ່ນພີ່ນ້ອງ. ເບິ່ງເດີ ເບິ່ງເດີ. ສົມບູນເນາະ ມັນບໍ່ປຸດໆໆໆເທື່ອລະບາດເດ້. ບຸນເດ້ສຽງ ໄວ້ພີ້ໜ່ອຍ. ຖືວ່າວິທີຈັກຜິວ ບອກເລີຍເດີພີ່ນ້ອງເດີ ແຕ່ວ່າມັນຊິບໍ່ອັນໂຊກດີສະເໝີໄປເດ້ພີ່ນ້ອງ. ສ່ວນຫຼາຍມັນຊິຜິວ ຜິວເລີຍ ບໍ່ໄດ້ໂຊກດີຄືແນວນີ້ເດ້ເນາະ. ມັນຊິບໍ່ເຄາະແລ້ວກໍໄຫຼແນວນີ້ເດີພີ່ນ້ອງເດີ. ແຕ່ບາງຄັ້ງບາງເທື່ອເຮົາໃສ່ໄປ ນີ້ຂີ້ສະໜິມໃນທໍ່ນີ້ພີ່ນ້ອງ ຂີ້ສະໜິມຄວັນນີ້ ເຮົາປະໄວ້ແລ້ວຕົກເຂົ້າໄປ ໄປຄ້ຳບ່າວໆ ແລ້ວກໍພາໃຫ້ຜິວ ເຫັນບໍ່? ວ່າແຫຼະແກງໄດ້ສະບາຍ ໝຸນໄດ້ສະບາຍ ປະບ່າວ ຖືວ່າໃສ່ບໍ່ໄດ້ພີ່ນ້ອງ. ເຫັນບໍ່ ເຄາະແລ້ວກໍຄວາມແໜ້ນກັບມາ ແຕ່ວ່າກໍຖືວ່າມີໜ້ອຍພີ່ນ້ອງ ມີໜ້ອຍ. ແຕ່ພໍກໍຊິເຄາະເບິ່ງຫັ້ນ ເພິ່ນເລົ່າອາການໃຫ້ຟັງຫັ້ນ ມັນຄ້າຍໆຄື ຕາມປະສົບການພີ່ນ້ອງ ຄ້າຍໆຄື ແລ້ວກະໄລ່ໃສ່ກັບປະສົບການເດີພີ່ນ້ອງເດີ. ບັດນີ້ແລ້ວໂຕນັ້ນ ແລ້ວກະມາແກ້ໄຂປ້ຳຫົວສີດໃຫ້ເພິ່ນ ຖືວ່າປ່ຽນເຖິງຫົວສີດພີ່ນ້ອງໂຕນີ້. ຄັນວ່າໃຫ້ຄັກມັນປ່ຽນເບິດເຖິງປ້ຳເຖິງຫົວສີດ ເພາະວ່າຊຸດຂອງມັນຕ້ອງ ໝູ່ມັນຕ້ອງໄດ້ດີນຳກັນ. ແຕ່ວ່ານີ້ປ້ຳຍັງພໍໄດ້ຢູ່ພີ່ນ້ອງ ປ່ຽນເຖິງຫົວສີດ. ຝາກກົດໄລກົດແຊພີ່ນ້ອງ ຂໍຂອບໃຈ.